ຄົນ. ມັນແຫຼະຂອງການທີ່ຢູ່ອາໄສຢູ່ເທິງພູ ແຫຼະຊິຂຶ້ນມາຄົວແລ່ນນະ ກັບພ້ອມທີມງານ ຢູ່ປະມານເຈັດຄົນນະທຸກຄົນ ມາໃນລອບນີ້. ສ່ວນພານຮຽງ ພານໃຫຍ່ ແລ້ວກະຫົວໜ້າໃຫຍ່ເພິ່ນຕິດພາລະຢູ່ບ້ານ ບໍ່ທັນໄດ້ມານະ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງມາຊົມຊ່ອງພານແຫຼຄົນຫາກິນເນາະ ແລ້ວກະຂໍຂອບໃຈ FC ທຸກຄົນທີ່ເປັນກຳລັງໃຈໃຫ້ພານແຫຼເຮັດຄລິບຕໍ່ໆໄປນະທຸກຄົນ. ມື້ນີ້ກະມາລຸ້ນນຳກັນທຸກຄົນ ຂອງວັນແລກ ເຮົາຊິໄດ້ໄປຄົວແລ່ນນະ ພ້ອມທີມງານ ແລ້ວກະນ້ອງໝາ ນ້ອງໝາເຮົາຊິມີຢູ່ເຈັດ ເພາະວ່າໝາພານໃຫຍ່ເພິ່ນຂຶ້ນມານຳນະທຸກຄົນ. ໄປເບິ່ງລຸ້ນນຳກັນວ່າຊິໝານບໍ່ທຸກຄົນມື້ນີ້. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກະຊິຍ່າງອອກຄົວແລ່ນນະທຸກຄົນ. ເຮົາກະຊິໄດ້ຍ້າຍທັບຈາກສຽງນ້ອຍຂອງບ່າວຮຽງ ເຮົາຊິຍ້າຍຂຶ້ນໄປຢູ່ຖ້ຳນະທຸກຄົນ ອາໄສຢູ່ບ່ອນໃໝ່. ໄປທຸກຄົນ ໄປລຸ້ນກັນວ່າເຮົາຊິໝານບໍ່ ຂອງວັນແລກ ພ້ອມທີມງານນະ. ທຸກຄົນຝາກກົດຕິດຕາມ ກົດແຊຊ່ອງບ່າວແຫຼຄົນຫາກິນນຳຫຼາຍໆ. ນ້ອງເພິ່ນແກງແລ່ນນະຕອນເຊົ້າ ຄືບໍ່ມີສົ້ມເລີຍ. ບໍ່ໃສ່. ໂອ້ ຄືແດງຄັກ ຊິບໍ່ໄດ້ແລ່ນໝົດກາງທາງບໍ່ເຮີ້ຍ? ໂອ້ຍ ອັນນີ້ມັນຍັງຄັກ. ພິກຂວມບໍ່ເຮີ້ຍ ຫຼືຈັ່ງໃດ? ເອີ ພິກຂວມໃສ່. ຊີມແລ້ວບໍ່ລະເຮີ້ຍ? ຍັງແລ້ວ ບໍ່ທັນປຸງ. ເຮັດຈັ່ງໃດອີກເຮີ້ຍບາດນີ້? ໜ້າຊິອຸ່ນກັບເຂົ້ານີ້ແຫຼະ ຕັກອອກ ມັນມີແຕ່ມົດ. ໂອ້ ຂອງມື້ວານນີ້ເນາະ. ຫຼືວ່າເຮົາວ່າຕົວຕັກແກງແລ່ນບໍ່ແມ່ນເນາະ. ທຸກຄົນ ເທິງແກັບເທິງມື ອັນນັ້ນມີ ຕົ້ມໝູ ແລ້ວກະຊິມີແກງແລ່ນນະ ກັບເຂົ້າເຊົ້າ ແລ້ວກະຊິມີຜັກໜາມທີ່ເກັບມາມື້ວານນີ້ໄວ້ກິນມື້ນີ້ນະທຸກຄົນ. ເຮົາກິນເຂົ້າກິນນ້ຳແລ້ວກະຊິອອກໄປຫາຄົວທາງຖ້ຳພະລັງ ຫຼືວ່າໄປພັກຢູ່ຖ້ຳພະລັງເລີຍນະ ຍ້າຍທັບຈາກຖຽງນ້ອຍໄປໃນມື້ນີ້. ເຮົາກໍຄືລໍຖ້າກິນເຂົ້າ ທີມງານຍັງເຮັດຕຽມຢູ່ນະທຸກຄົນ. ຫຼັງຈາກກິນເຂົ້າກິນນ້ຳແລ້ວກະຊິອອກ ມາທຸກຄົນ ກິນເຂົ້າເຊົ້ານຳກັນ ກິນຕົ້ມໝູຂອງມື້ວານນີ້ ກະແກງແລ່ນນະ. ພານທອງ ກວມໜ້າທີ່ນະ ພານທອງ. ຊີມແກງແລ່ນພານທອງແກງມື້ນີ້. ໂອ້ ຄັກເນາະ ເຮົາເຮັດບໍ່ໄດ້ຊີມເລີຍ. ບໍ່? ປ້າ ຂະໜາດບໍ່ໄດ້ຊີມສ່ຳນີ້. ສົງໄສໝາກພິກຂວມ. ບໍ່ແມ່ນ ອ້າຍຢາກຮູ້ບໍ່ ໂຕນີ້ນີ້ ຖ້າວ່າຂ້ອຍບໍ່ໃສ່ເກືອນີ້ ພານທອງຢາກເຮັດອອກຈາງໆແດ່ໜ້ອຍໜຶ່ງ ນີ້ເກືອຂ້ອຍໃສ່ຫຼາຍ. ເອົາ ຮູ້ວ່າຈະໃສ່ເກືອ ຂ້ອຍເລີຍບໍ່ໃສ່. ແລ້ວກະ ເພາະວ່າຂ້ອຍໃສ່ ຜັກໜາມມື້ວານນີ້ເກັບມາແຕ່ລະຫາງທຸກຄົນ ງາມໆເລີຍ. ນົວແກ ຫຍາບສ່ຳໜັງງົວ. ໝໍໂຕ້ລາວຊິເປັນພະເອກເກົາຫຼີແລ້ວດຽວນີ້. ໄປເກົາຫຼີ ວ່າຍັງໄປກວດສຸຂະພາບ. ສຸດແຊບນີ້. ເບິ່ງຫຼາຍ ແຊບອີ່ຫຼີແກງແລ່ນ. ຈະໄດ້ ບ່າວສັນຍາ ແກງແລ່ນກັບແກງຫອຍອັນໃດແຊບກວ່າກັນ? ເອົາເລີຍຄືນ ເຊົ້າກໍຍັງບໍ່ທັນຕື່ນ ວ່າບໍ່ເປັນຫຍັງ. ຕື່ນກໍຕື່ນສວຍກວ່າໝູ່ອີກເນາະ. ຄິດ ຄົງຢູ່ດົນ ຢູ່ດົນແລ້ວກໍໄຫ້ພ້ອມ. ໂອ້ ໄຫ້ນຳອີກ. ມື້ນີ້ໃດ ເຊົ້ານະ. ໂອ້ ບໍ່ໄດ້ ເຊົາແລ້ວວ່າ ເຊົາແລ້ວວ່າຈົມມົນໄດ້ເດ້ ເຊົາແລ້ວ. ພະຍາດມັນໄປພະຍາດມັນເປັນຫຍັງ ຍັງຝັນເຫັນບາດ. ເອີ ມີອີ່ຫຼີໄດ໋ ເມືອຫາບາງຊ່ອງບາງບາດ. ກິນເຂົ້າກິນນ້ຳຮຽບຮ້ອຍເນາະ ອອກໄປຫາຄົວແລ່ນນະທຸກຄົນ ຂອງວັນແລກນະທຸກຄົນ ທີ່ຢູ່ຫຼັງພູນະ. ຕອນເຮົາກຳລັງຊິຍ້າຍທັບໄປຢູ່ຖ້ຳພະລັງເລີຍນະທຸກຄົນ. ໄປນຳກັນ ໄປລຸ້ນກັນວ່າຊິໝານຫຼືບໍ່. ແມ່ນບໍ່ກີ້ ມັນຂຶ້ນຫັ້ນບໍ່? ຕົກລະ ໂກນມັນຂາດໄດ໋ກີ້ ມັນຂຶ້ນ ແມ່ນບໍ່? ທຸກຄົນ ຖືວ່າໝາໄລ່ບໍ່ທັນເນາະ ມັນອາດຊິຂຶ້ນກ່ອນໝາ ໝາໄລ່ບໍ່ທັນ ຫາບໍ່ເຫັນ ຈັກແລ່ນນ້ອຍແລ່ນໃຫຍ່ເນາະທຸກຄົນ. ມີແຕ່ວ່າໄປຫາເບິ່ງຕົວໃໝ່ທຸກຄົນ ຫາເບິ່ງຕົວໃໝ່ ໄປລຸ້ນກັນ. ທ່ຽງນະ ເຜິ້ງໄລ່ກໍເລີຍແກ້ເສື້ອແຂນຍາວໃຫ້ເຜິ້ງ ເລີຍໄດ້ນຸ່ງເສື້ອແຂນສັ້ນ ເລາະຄົວແລ່ນນຳມື້ນີ້ທຸກຄົນ. ມາສັກພັກໜຶ່ງເມື່ອຍ ພາກັນນັ່ງເຊົາເມື່ອຍ ທຸກຄົນ ທີມງານກໍຮ້ອນແດດ ຍັງບໍ່ທັນໄດ້ປະໂຕຢູ່ ລຸ້ນກັນຕໍ່ທຸກຄົນວ່າຊິ ໄປເບິ່ງນີ້ແຍ່ງທີ່ເນາະ ບຸ້ມ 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 ແບບວ່າ ສີ່ບາດຖືກເບິດສີ່ ຕົ້ນໄມ້ທີ່ຢາກຫັກເລີຍເນາະ ໝຸນເບິດ ເຄາະຊ້ຳແຫຼະ ບໍ່ໄດ້ທີ່ມຸງ ມຸງບາດແລ້ວກັນ ຖືກຕົ້ນໄມ້ ມັນບໍ່ຕົກ ໂອ້ ບໍ່ມາ ໂອ້ ຄັນເນາະ ບຸນດີໄດ້ ຫາໃຫ້ບັກຂຶ້ນມາແຂ່ງຄາຕົວນີ້ ເນາະ ເມື່ອຍຮຽບຮ້ອຍນະ ເຮົາກໍພານ້ອງມາອອກຄົວອີກຕາມເຄີຍທຸກຄົນ ໄປຫາທີ່ພັກເຮົາຢູ່ຖ້ຳພະລັງນັ້ນ ໄປນຳກັນທຸກຄົນ ໄປລຸ້ນຕໍ່ວ່າເຮົາຊິມາປະມານແຕ່ເຊົ້າຫາທ່ຽງເນາະ. ຄົນຍ່າງມາຈັກພັກໜຶ່ງນະ ມາເຮົາກະໄລ່ຂຶ້ນກົກໄມ້ນະທຸກຄົນ ພຸ້ນ ຂຶ້ນກົກຕີນນົກຮຽບຮ້ອຍນະທຸກຄົນ ໄປນົກຕົວນີ້ນະທຸກຄົນ ມັນເຂົ້ານີ້ ໂກນກໍຄືຊິໃຫຍ່ດອກທຸກຄົນ ໂອ້ຍ ລໍລຸ້ນກັນທຸກຄົນວ່າຊິໂຕນ້ອຍຫຼືໂຕໃຫຍ່ເນາະ ເພາະວ່າແນມເຫັນອັນນາແລ່ນວ່າໂຕກໍບໍ່ໃຫຍ່ປານໃດເພິ່ນວ່າ ຖ້າລຸ້ນກັນທຸກຄົນ ມັນຈະເອົາອອກມາໃຫ້ເບິ່ງເນາະ ວ່ານ້ອຍໃຫຍ່ສ່ຳໃດທຸກຄົນ. ຕອນນີ້ທີມງານເຮົາກຳລັງດັງໄຟ ກຳລັງຕິດນະທຸກຄົນ ຫ້າຫົກຄົນຢູ່ຫັ້ນ ໄປເດີ ສາມສີ່ຄົນຢູ່ຫັ້ນ ມັນອອກມາກໍປັບໂລດ. ຂ້ອຍຍ່າງມັນຈະປິດລົງ ສົມຄວນທຸກຄົນ ເອົາ ຕຽມໂລດ ພວກນີ້ນີ້ຕິດໄຟຄືຫຍັງ ບ່ອນເຮົາອູດໃນຫັ້ນກໍຫັກນີ້ ທີມງານເຮົານີ້ຮ້ອນກ່ອນແລ້ວນັ້ນທຸກຄົນ ທະຍອຍອອກ ທະຍອຍອອກ ເຫຼືອແຕ່ພັນເດືອນຄົນດຽວລະບາດນີ້ ແຕ່ວ່າແລ້ວຍັງບໍ່ເຫັນວີ່ແວວຊິອອກມາຢູ່. ໂອ້ ເລິກສົມຄວນເນາະ. ມາເຄຍລົງມາ ເຄຍລົງມານະຄັບ ມັນດີໄມ້ ມັນຕີໄມ້ ທຸກຄົນ ສະຫຼຸບແລ້ວຄືເຮົາອູດມານີ້ກໍບໍ່ໄດ້ເນາະ ແຍ່ມັນກໍບໍ່ຕົກນະ ແລະອັນນີ້ໄປລຸ້ນຕົວໃໝ່ທຸກຄົນ ຕົວນີ້ຄືວ່າບໍ່ໄດ້ນະທຸກຄົນ ທີມງານກໍຕົກລົງກັນວ່າຍອມແພ້ນະ ໄປ ຕອນນີ້ເອົາມາຄ້ຳໃຫ້ເພິ່ນໄດ້ ພານສັນຍາໄປເອົາ ນີ້ ເກືອບຊິໄດ້ຈ້ຳແຈ່ວເພນ ໄປຕໍ່. ຫິວນ້ຳຫິວເຂົ້າກໍຫິວ ແຕ່ຕື່ມເພນທຸກຄົນ ຕອນມານັ່ງເຊົາເມື່ອຍກິນນ້ຳກໍທຸກຄົນເມື່ອຍແຮງ ບໍ່ນ້ຳແລ້ວນະ ຍັງແຕ່ທັນໄດ້ກິນເຂົ້າທ່ຽງກໍໄປ ເຊົາເມື່ອຍເລັກນ້ອຍໄປ ມາກິນເຂົ້າທ່ຽງ ທີມງານມາຮອດຫຼັງຖ້ຳພະລັງນະ ຖ້ຳພະລັງໃຫຍ່ ວ່າຖ້ຳນີ້ກໍຊິມີບ່ອນພັກອາໄສຫຼາຍພຸ້ນເນາະ ນີ້ເປັນຫຼັງດ່ານຖ້ຳພະລັງນະທຸກຄົນ ທີມງານເຮົາກໍຊິໄປເບິດທຸກຄົນນະ ເພິ່ນຍ່າງລົງ ໄປເບິ່ງຖ້ຳນຳກັນທຸກຄົນ. ນີ້ທຸກຄົນ ຕອນເຮົາລົງມາຮອດໜ້າຖ້ຳເປັນທີ່ຮຽບຮ້ອຍເນາະ ຖ້ຳພະລັງ ຖ້ຳນີ້ຖືວ່າໃຫຍ່ສົມຄວນເດ້ທຸກຄົນ ສະໄໝແຕ່ກີ້ນີ້ເພິ່ນວ່າສະໄໝສົງຄາມເນາະ ພະລັງຊິມາຢູ່ນີ້ ຢູ່ໃນຖ້ຳນີ້ ເພາະວ່າຊິແບ່ງເປັນສອງຖ້ຳນະ ເພາະວ່າຢູ່ໃນຮ່ອງ ຝັ່ງນີ້ກໍຊິເປັນອີກຖ້ຳໜຶ່ງ ຊ້າຍມືເຮົາກໍຊິເປັນອີກຖ້ຳໜຶ່ງ ຄັນແມ່ນສະໄໝຄູ່ມື້ກໍລະດັບບິກໆຂອງພະລັງເພິ່ນຈະຢູ່ນີ້ນະທຸກຄົນ ຖືວ່າຊາວບ້ານເພິ່ນເລົ່າມາຫັ້ນນະ ໂອ້ ເຮົາຊິໄປເບິ່ງຖ້ຳທາງນັ້ນອີກທຸກຄົນ ຖ້ຳມັນກໍຊິຍ້າຍໄປຊັ້ນທຸກຄົນ ແຕ່ວ່າທາງເທິງກໍຊິເປັນປ້ອມນະ ປ້ອມຂອງພະລັງ ແລ້ວກໍມີອີກຖ້ຳນ້ອຍອີກຖ້ຳໜຶ່ງພຸ້ນ ທາງພຸ້ນ ທີ່ວ່າທາງພວກນາຍພານທີມງານຄົນຫາກິນເອີ້ນວ່າຖ້ຳຜີຫຼອກນະ ກໍອີກຖ້ຳໜຶ່ງທຸກຄົນ ວ່າຖ້ຳນີ້ຊິອາໄສແບບວ່າ ສະໄໝສົງຄາມເນາະ ເພິ່ນກໍຊິມາຢູ່ ມາກິນນ້ຳກໍສະດວກສະບາຍນະ ຮ່ອງຕົວນີ້. ທຸກຄົນ ຕອນນີ້ເຮົາກໍມາອີກຖ້ຳໜຶ່ງ ຖ້ຳນີ້ກໍຊິນອນສະບາຍກວ່າເກົ່າ ນີ້ຄືທີ່ພັກຂອງເຮົາຕອນແລງນີ້ທຸກຄົນ ນີ້ ເຂົ້າມາ ໄປແລ້ວທຸກຄົນ ເພາະວ່າຕົວນີ້ມັນຊິເປັນຮ່ອງນະທຸກຄົນ ຖ້ຳນີ້ມັນຊິເປັນສອງຂ້າງ ຮ່ອງຈະຢູ່ກາງນະທຸກຄົນ ມັນກໍຊິມາປະມານນີ້ ດຽວນາຍພານຊິພາເລາະໃຫ້ເບິ່ງ. ນ້ຳມັນມາແລ້ວ ຖ້າຝົນຕົກມາກະ ນ້ຳກໍຊິໄຫຼລົງມາຈາກຮ່ອງຕົວນີ້ນະທຸກຄົນ, ແຕ່ວ່າຖ້ຳມັນກໍຊິປະມານນີ້ແຫຼະທຸກຄົນ. ໄປທາງນີ້ໂຄ້ງໄປພີ້ ແລ້ວກໍໄປທາງພີ້ຕໍ່. ວ່າຖ້ຳນີ້ສາມາດຢູ່ໄດ້ສອງຝັ່ງນະທຸກຄົນ. ຖ້ຳ ຫຼືວ່າຊິນອນຢູ່ໃສກໍໄດ້, ຢູ່ນີ້ກໍຊິຢູ່ໄດ້ຢູ່ປະມານ 200-300 ທຸກຄົນນະ. ແມ່ນສະໄໝສົງຄາມແຕ່ກີ້ ເພິ່ນກະຢູ່ເປັນກອງຮ້ອຍ ຫຼືກອງພັນແຫຼະ, ແຕ່ຢູ່ເທິງກະຊິເປັນສູນກາງຂອງເພິ່ນ ເປັນປ້ອມ ແລ້ວກະອີກຖ້ຳຝັ່ງໜຶ່ງນະທຸກຄົນ. ແຕ່ກີ້ກະຊິມີເທິງແກັດປືນອີ່ຫຍັງເພິ່ນວ່າ ໃນຖ້ຳອັນນີ້ນະທຸກຄົນ. ແຕ່ວ່າຕົກມາປັດຈຸບັນນີ້ກະຄືວ່າແກັດປືນອີ່ຫຍັງກະບໍ່ມີແລ້ວ, ກະຊິມີຫຼົງເຫຼືອແຕ່ວ່າຮອຍຄຳເວົ້າຄຳຈາຂອງຄົນໃນໝູ່ບ້ານເນາະທຸກຄົນ. ແຕ່ກີ້ກະຊິມີປອກກະສຸນ ປອກລູກປືນ ອາກາອີ່ຫຍັງກະຫຼາຍເນາະທຸກຄົນຢູ່ໃນນີ້. ເຮົາກະເລີຍຊິມາພັກອາໄສຢູ່ນີ້ເບິ່ງຈັກສອງຄືນນະທຸກຄົນ, ເບິ່ງເຂົ້າເບິ່ງນ້ຳເຮົາ. ແຕ່ວ່າຫີນກະຊິປະມານນີ້ນະທຸກຄົນ, ເຮົາແກະເອົາກະໄດ້. ຈັກຊິເອີ້ນວ່າຫີນຫຍັງນີ້ ຂູລົງໂຄກໆ ເປັນຊັ້ນເປັນຊັ້ນ, ຈັກວ່າຫີນປູນຫຼືຫີນຫຍັງຫະ. ໃຫ້ພານແກະອອກນີ້ ເອົາໄປເອົາມາກະຊິນອນບໍ່ໄດ້ນະທຸກຄົນ, ຄັນເຮົາແກະເຫຼັ້ນເລີຍແນວນີ້ນະ ເປັນຫີນຜຸຍໆ ຫັກກະຍັງໄດ້. ຈັກເຂົາເອີ້ນຫີນຫຍັງ ເພາະວ່າ ຫຼືວ່າເປັນນ້ຳເຊາະມັນຫຼາຍກະບໍ່ຮູ້ເນາະທຸກຄົນ. ນັ້ນກະນ້ຳຄືຊິຖ້ວມ. ສ່ວນນາຍພານກະຊິປົບຂຶ້ນມານອນທາງນີ້ຖ້າ ຢ້ານວ່າຝົນຕົກຫັ້ນນະ. ບໍ່ຢາກຍ້າຍຫຼາຍຖ້ຽວ. ແຕ່ວ່າສະໄໝແຕ່ຝຣັ່ງເພິ່ນຢູ່ ເພິ່ນກະຈັກຊິຢູ່ແນວໃດ ເຮົາກະບໍ່ຮູ້ເນາະ. ນອນແຕ່ລະຄົນເມື່ອຍມາພໍຖາມນອນ. ໂອ້ ເພິ່ນຂຶ້ນຂະໜາດ ຈີ່ເຂົ້າຈີ່ກິນເພນ ບໍ່ຄ່ອຍໄດ້ເຫັນ ແລ້ວກໍມາປີ້ງແລ່ນ ຈີ່ແລ່ນໜ້ອຍນະ, ເຮົາບໍ່ປີ້ງດອກ ກິນເພນມື້ນີ້. ມາທຸກຄົນ ກິນເຂົ້ານຳກັນ ກິນຈີ່ແລ່ນ ຈີ່ແລ່ນນະ ບໍ່ແມ່ນປີ້ງແລ່ນນະ, ຊິວ່າເຜົາແລ່ນກໍໄດ້ນີ້. ໂອ້ ດຳອີ່ມໆ ກັບລາບປາແດງ ແຊບໆ ຕອນເພນ. ເຂົ້າກິນນ້ຳເຊົາເມື່ອຍແລ້ວກໍຊິອອກຄົວແລ່ນຕອນແລງນະທຸກຄົນ. ໄປ ໄປລຸ້ນນຳກັນວ່າຊິມາຫຼືບໍ່ມາ. ແບ່ງເປັນສອງທີມນະທຸກຄົນ, ພານມອງ ພານສັນຍາ ແລ້ວກໍພານເປົາ ເພິ່ນຊິໄປອີກທີມໜຶ່ງ. ສ່ວນນາຍພານກໍຊິໄປກັບພານມອງ ພານເດືອນ ແລ້ວກໍ ໄປລຸ້ນກັນທຸກຄົນ. ຕອນນີ້ກໍມາໄລ່ແລ່ນເຂົ້າຖ້ຳນະ, ໄປຂຸດເລີຍ. ໄປ ລຸ້ນກັນກ່ອນທຸກຄົນ. ກິກິ ອອກລູກ ກິກິ ມາກິ ອອກມາກິ ອອກມາ ຢູ່ໃກ້ລູກ ມາກິ ນີ້ເບິ່ງ ກິກິ ອອກມາລູກ ມາ ມາ ມາ. ເຫັນບໍ່? ເຮັດເບິ່ງ ອອກກ່ອນລະ. ໂອ້ຍ ໄມ່ໄດ້ ໂອ້ຍ ແມ່ ເອີຍ ໄປແລ້ວ ໄປແລ້ວ ໂອ້ຍ ໄປກິນ ກິນເອົາ ເຮັດແລ້ວ ເຮັດແລ້ວ. ມາໄລ່ກະແຕ ບໍ່ແມ່ນແລ່ນທຸກຄົນ, ມັນອອກໄປແລ້ວບໍ່ໄດ້ ມາແລ່ນບໍ່ທັນ. ໄປລຸ້ນໃໝ່ທຸກຄົນ. ດຽວລົງໄປຈັບເບິ່ງມັນທຸກຄົນ ໄດ້ຫຼືບໍ່ໄດ້ ລໍລຸ້ນ. ໄປໃສ່ຖົງໄວ້ເອົາ ໃສ່ຜັກ ນີ້ ຕິດ ຕິດ ຕິດ. ນີ້ຕົວນີ້ ດຽວກັນ ນີ້ມັນບໍ່ລົງຕົມ ທຸກຄົນ. ມັນ ໂອ້ຍ ເນາະ. ໄດ້ບໍ່? ບໍ່. ໂອ້ຍ ໄປ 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 ໂອ້ຍ ໄດ້ບໍ່? ບໍ່ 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 ຂຶ້ນມາແຕ່ງົມຫັ້ນນະ ສາມຄົນລົງໄປງົມ. ພໍໄດ້ພໍຖົງ ປະມານຢູ່ 10 ປາຍໂຕທຸກຄົນ. ໂອ້ ເປັນກະໂຫຼ ປະມານ 10 ປາຍ ພໍໄດ້ແລ້ວແລງຢູ່. ຈາກເຮົາເອົາກົບຂຶ້ນຈາກໂບກໄດ້ແລ້ວເນາະ ເຮົາຊິຍ່າງອອກໄປຫາຄົວແລ່ນຕໍ່ນະ ເພາະວ່າມັນບໍ່ທັນລະຄ່ຳປານໃດ. ມື້ແລກຂອງຢູ່ ໃຊ້ຊີວິດຢູ່ເທິງພູນະ ອອກມາຄົວນີ້ ໄປລຸ້ນກັນຕອນແລງທຸກຄົນ. ທຸກຄົນ ທາງນີ້ຝົນຟ້າຄືຊິບໍ່ໄດ້ຕົກຈັກເທື່ອນະທຸກຄົນ ໃບໄມ້ກໍຈົນຫ່ຽວເບິດ ທາງລຳເຊນວນເນາະ ຝົນບໍ່ຕົກທຸກຄົນ ບໍ່ຄືທາງກະຕິນເຮົາມາຫາບ້ານຍັງມີຝົນຕົກແດ່ ທາງນີ້ແຫ້ງຈົນໃບໄມ້ຫ່ຽວທຸກຄົນ. ຍັງຊິພາໄປຕໍ່ ເພາະວ່າຍ່າງມານີ້ກະໄກເຕີບເນາະ ຈາກສອງສາມຖ້ຳຂອງພະລາເຮົາກໍເລາະເບິດແລ້ວ ກໍຄືພູນ້ຳເຕົ້າທາງຫຼັງຂອງນາຍພານ. ທຸກຄົນ ນີ້ຄືຢູ່ທາງໜຶ່ງພຸ້ນ ທາງເປັນເຫີບນະທຸກຄົນ ພູທາງເປັນເຫີບ ນີ້ເປັນພູເຂົ້າຈີ່ ພູເຂົ້າຈີ່ທາງເມືອງພົງ ຢູ່ພຸ້ນນະທຸກຄົນ. ຂຶ້ນມານີ້ກໍຄືຊິເຫັນເບິດທຸກບ່ອນນະ ເພາະວ່າຈຸດນີ້ເປັນຈຸດທີ່ສູງສຸດຂອງພູໃນນີ້. ໝູນ້ອຍໂຕໜຶ່ງ ຢູ່ປ້ອມຖ້ຳພະລັງ ມັນສູງເນາະ. ຕອນແລກລົງຈາກວັງປ້ອມພະລັງ ທີມງານເຮົານີ້ເຫຼືອຢູ່ 10% ທີ່ຊິໄດ້ຂອງກິນ ຢ່າງເຊັ່ນຄືແລ່ນເນາະ ແຕ່ວ່າຂອງກິນເຮົາກໍຊິມີຄືກົບທີ່ລົງພາກັນງົມບາງຢ່າງນີ້ແຫຼະ ມີແຕ່ຫວັງທາງພັນທອງເນາະ ທີມພັນທອງອີກທີມໜຶ່ງວ່າເພິ່ນຊິມາຫຼືບໍ່ມາ ຖ້າໄປລຸ້ນນຳພັນທອງທຸກຄົນ ຕອນຄ່ຳ ໄປ ນັ້ນນ້ອງໝາມັນໄລ່ມາ ແຕ່ໃຫ້ທີມງານອູດລອງເບິ່ງ ຖ້ຳກໍແປ້ນຂະໜາດ ຈັກຊິອີ່ຫຍັງລະຢູ່ ເພາະວ່າເຮົາບໍ່ເຫັນ. ທຸກຄົນ ຕອນທີມງານເຮົາກໍທຳທ່າອູດ ແລ້ວກໍມາພົດຕີໄຟ ທຸກຄົນ ຕອນເຮົາຊິຍ້າຍອອກຈາກຮູນີ້ນະທຸກຄົນ ເພາະວ່າທີມງານເຮົາວ່າລົມມັນບໍ່ຄ່ອຍເຂົ້າ ທີມງານໄປຈູດຢູ່ພຸ້ນ ສ່ວນພັນມອງໂຮມທະລຸກັນ ກໍໄປນຳຫຳ ທຸກຄົນ ຈະໄປຕິດທັນ ເຮົາຊິລັດທາງນີ້ນະ ເພາະວ່າປາທາງຮູໃຫຍ່ມັນອອກນະທຸກຄົນ ເຮົາກໍຊິມາລຸ້ນຢູ່ຮູທາງນີ້ພຸ້ນ ຖ້າລຸ້ນກັນວ່າມີຫຍັງຊິອອກມານຳຄວັນມັນຫຼືບໍ່. ທີ່ພັກຂອງເຮົາລຽບຮ້ອຍນະທຸກຄົນ ຮອດໜ້າຖ້ຳລະ ເຮົາກໍຄືວ່າໄດ້ແຕ່ກົບເນາະ ສາມນາຍພານເຮົາຄືພານແຫຼ ພານມອງ ແລ້ວກະພານເດືອນ ສາມຄົນເລາະຮອບຄ່ຳນີ້ບໍ່ໄດ້ ໄດ້ແຕ່ກົບປະມານ 10 ປາຍນະທຸກຄົນ. ເຮົາກໍຊິມາເຮັດກິນເຮັດຢາກຖ້າທີມງານທີສອງເຮົາຄືພານທອງ. ຈັ່ງໃດນາຍພານ ໝານບໍ່? ໄດ້ສອງອັນ. ໂອ້ ນີ້ທຸກຄົນ ຕົວໜຶ່ງ ໃສ່ຕົວໜຶ່ງ ຕົວໜຶ່ງຢູ່ໃນຖົງ. ໂອ້ ໄດ້ທຸກຄົນ ແຕ້ມແລກຂອງຕອນແລງ ມີແຕ້ມທີສອງອີກເດ້ທຸກຄົນ ໃນມື້ນີ້. ແຕ່ວ່ານ້ອງໝາເຮົາກົບຕາຍ ໂອ້ ໄຂ່ເຕັມທ້ອງເລີຍທຸກຄົນ ພຸ້ນ ວ້າ ນີ້ ໜຶ່ງ ສອງ ສາມ ເອີຍ ບໍ່ໄດ້ເວົ້າເດ້ເນາະ. ສຽງຝົນຫວາ? ໂອ້ ທຸກຄົນ ຕອນນີ້ໄຂ່ມັນອອກມາພຸ້ນ ໂປດອອກມາພຸ້ນ ໄຂ່ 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 ແລ່ນນະທຸກຄົນ. ໂອ້ 15 ໂອ້ ມີແຕ່ໜ່ວຍໃຫຍ່ໆເນາະມື້ນີ້ ເຕັມທີ່ ເຕັມທີ່ ເຮົາໄດ້ກິນຕົ້ມໄຂ່ແລ່ນ. ສ່ວນໂຕມັນກະຊິເກາະຢູ່ເນາະທຸກຄົນ. ປິດບໍ່ໄດ້ຖ່າຍ ຖາມຖືກບໍ່ ມັນຕັ້ງແນວເປັນຫຍັງ. ເຮັດມາພູຮອບນີ້ ກັບແກງແລ່ນກ້ອຍແລ່ນນີ້ເປັນຈັ່ງໃດ? ກໍຖືວ່າແຊບ ຫຼືວ່າເປັນຄັ້ງແລກຂອງຂ້ອຍຊິໄດ້ກິນເນາະ. ບໍ່ເຄີຍກິນຈັກເທື່ອ ຕັ້ງແຕ່ນ້ອຍຫາໃຫຍ່ ຫາກະເຄີຍໄດ້ກິນນີ້. ເຈົ້າບໍ່ຄ່ອຍຂຶ້ນພູບໍ່ ຫຼືຈັ່ງໃດຈັ່ງວ່າ? ແມ່ນ ມັນບໍ່ມີ ໂອ້ ໃນບ້ານກໍບໍ່ມີ. ກິນເທື່ອດຽວກໍແຊບເລີຍເນາະ. ກິນເທື່ອດຽວກໍແຊບ. ພານທອງແກງສູ່ກິນມື້ເຊົ້ານີ້ເດ້ຊະ. ໂອ້ ສຸດຍອດເລີຍ. ໂອ້ ຍັງແຕ່ກ້ອຍເນາະ. ຍັງແຕ່ກ້ອຍເນາະ. ກ້ອຍນີ້ພັນມອງໄດ໋ ເພິ່ນວ່າຊິກ້ອຍສູ່ກິນຕອນແລງນີ້. ລອງກ້ອຍ ຖ້າລອງຊີມເບິ່ງເນາະ ວ່າຊິແຊບຄືແກງຫຼືບໍ່. ມັນກໍແຊບຄືເກົ່າຫັ້ນແຫຼະ. ມອງມື້ນີ້ ຈັກຄ່ຳ. ໂອ້ ຄັກໆ ເຮີ້ຍ. ເອົາ ທຸກຄົນ ຕອນນີ້ພຸ້ນ ຈະເຮັດຈັ່ງໃດລະຫະ? ວ່າຈະຫຍັງ? ຕົ້ມເນາະ. ໂອ້ ມະຂາມເຄືອເຮົານີ້ກໍສົມຄວນໄດ໋ພຸ້ນ. ທຸກຄົນ ຕອນນີ້ກະມາກິນເຂົ້າແລງນຳກັນທຸກຄົນ ເປັນຄືນມື້ທີສອງ ຫຼື ຄືນທີສອງນະ ຢູ່ເທິງພູ. ພານສັນຍາກັບພານມອງເພິ່ນກະລົງມືເຮັດກິນສູ່ກິນນະ. ພານມອງເພິ່ນກະຊິກ້ອຍແລ່ນ ສ່ວນພານສັນຍາເພິ່ນກະຕົ້ມໄຂ່ແລ່ນສູ່ກິນນະ ເພາະວ່າໄຂ່ແລ່ນກະ 15 ໜ່ວຍ ຄົນກະເຈັດຄົນ ຫຼາຍຢູ່ໃນກະສອບ ພຸ້ນ ໃນຖົງຢາງ. ລອງເບິ່ງ ຊີມກ່ອນທຸກຄົນ. ບ່ວງ ບ່ວງເນາະ ມີແຕ່ສາມ ຕຽມມາຢ່າງຄັກເລີຍທຸກຄົນ. ມາ ມາກິນເຂົ້ານຳກັນທຸກຄົນມື້ນີ້. ໄປອອກກ່ອນລະ. ອາຫານເຮົາກະຄືເກົ່າ ຍາມແລງມາ ອີ່ມໜຳສຳລານ ແຕ່ຕອນເພນມາ ເອົາມັນອີ່ມເດີ. ມາທຸກຄົນ ກິນໄຂ່ແລ່ນມື້ນີ້ ໃນຮອບປີນີ້. ເອົາ ມາກິນນຳກັນທຸກຄົນ ລອງ. ໄຂ່ເຫຼືອງເຕັມທີ່ເລີຍ. ກໍເອົາເຂົ້າໃຫ້ລົງມາເນາະທຸກຄົນ ໃຫ້ມັນກິນພໍດີ ເດີນອອກຫຼາຍ ກັບທ່ານັ່ງຊິລໍ. ນີ້ຖົງເຫຼືອງເບິ່ງ. ເອົາ ຈາກເຮົາກິນເຂົ້າແລ້ວ ວ່າຊິໄປລ້າງຖ້ວຍ ໄດ້ຍິນສຽງໝູຄຸກກັນຮ້ອງສະໜັ່ນຢູ່ເດ້. ແຕ່ນາຍພານແລ່ນມາຫັ້ນ ໝູມັນຮ້ອງຢູ່ລຸ່ມນະ. ພານຖອຍມາພໍ້ເຫັນແຕ່ຍິງນຳບໍ່ທັນທຸກຄົນ. ໂອ້ ນາຍຂະໜາດ ເຫັນໂຕບັກໃຫຍ່ມັນທຸກຄົນ ຖືວ່າບໍ່ທັນ. ແຕ່ວ່າຖ້າລຸ້ນນຳພານມອງກັບພານທອງເພິ່ນລົງໄປນຳໝູໂຕມັນຮ້ອງນະທຸກຄົນ. ໝູກໍຊິມີປະມານເປັນ 10 ພຸ້ນແຫຼະ ສຽງມັນຮ້ອງນະ. ໄປ ຜົນງານເນາະ ຂອງມື້ແລກຂອງທີ່ຢູ່ເທິງພູນະ. ນາຍພານເອງກະໃນມື້ນີ້ກະບໍ່ມານະທຸກຄົນ ກະໄດ້ແຕ່ກົບ ຊ່ວງແລງກະ 15 ໂຕນະ. ສ່ວນພານທອງເພິ່ນກະຊິໄດ້ຢູ່ສອງໂຕ ຄືໂຕແລ່ນເນາະ ແລ້ວກະຕອນເພນນັ້ນກະຄືໂຕໜຶ່ງ ແຕ່ໂຕນ້ອຍນະ. ສະຫຼຸບແລ້ວເຮົາກະຄືວ່າໝານຢູ່ທຸກຄົນມື້ນີ້ ໄດ້ແລ່ນຢູ່ສາມໂຕ ແລ້ວກະກົບ 15 ໂຕນະ. ໃນນ້ຳແລ້ວກະທີມບ່າວແຫຼເອງກໍມາສະຫຼຸບຜົນງານໃຫ້ຟັງ ແລ້ວກະຊິຂໍຈົບຄລິບພຽງເທົ່ານີ້ເນາະທຸກຄົນ ທີ່ເຂົ້າມາຕິດຕາມ ແລະ ເປັນກຳລັງໃຈໃຫ້ບ່າວແຫຼເນາະ. ກາບຄຳວ່າສະບາຍດີ FC ທຸກໆຄົນ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຄວາມໂຊກດີ ລ່ຳລວຍຕະຫຼອດປີທຸກໆຄົນ.